ສະບາຍດີ ສະບາຍດີພີ່ນ້ອງ ສະບາຍດີ FC ບ່າວແພງ. ມື້ນີ້ບ່າວແພງພາເມຍມາລ້ຽງຄວາຍ ປ່ຽນຍາຍອ້ວນພີ່ນ້ອງ. ຄວາຍກໍບໍ່ຢາກຄຸ້ນປານໃດແຫຼະພີ່ນ້ອງ ເພາະວ່າບ່າວແພງມາລ້ຽງໃໝ່ ຢາກຢ້ານຢາກປົບກັນຢູ່. ລ້ຽງຄວາຍ ມື້ນີ້ຍາຍອ້ວນປວດຫົວເຂົ່າແຮງພີ່ນ້ອງເອີຍ. ຍາຍອ້ວນເຈັບຫົວເຂົ່າ ຍ່າງຫຼາຍ. ໃສ ຢູ່ ຢູ່ ມັນມາໃໝ່ເດ້ພີ່ນ້ອງ ມັນບໍ່ຄຸ້ນ ບໍ່ຄຸ້ນເຄີຍກັບບ່າວແພງ. ຄວາຍກໍຍັງຫຸ່ນດີຂະໜາດພີ່ນ້ອງ. ໄປພີ່ນ້ອງ ໄປ. ຢ້ານຄວາຍເນາະ. ພາກັນນັ້ນລ້ຽງຄວາຍ ຫາຂຸດຈິຫຼໍ່ເລີຍພີ່ນ້ອງ. ຄວາຍຈັກໂຕ ນັບເບິ່ງດູ. ສອງ ສີ່ ຫົກ ແປດ ເກົ້າ. ເກົ້າ. ບ່າວແພງຜູກໄວ້ຢູ່ປ່າຢູ່ໂຄກກໍໄດ້ພີ່ນ້ອງເອີຍ. ຍັງ ຍັງ. ໄປພີ່ນ້ອງ ໄປ. ຮຸຍ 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 ອ້າວ ຊົນກັນເລີຍ. ຮຸຍ ຮຸຍ. ບ່າວແພງຊິປ່ອຍຄາເຊືອກເບິດເລີຍພີ່ນ້ອງ. ມາສອງຄົນກັບເມຍມື້ນີ້. ປ່ອຍນະເຮີ້ຍໂຕນີ້. ປ່ອຍເຂົ້າປ່າແລ້ວພີ່ນ້ອງ ບາດນີ້ແພງກັບເມຍກໍຫາເລາະຂຸດຈິຫຼໍ່ ກອກໆແກກໆໄປນຳກົ້ນຄວາຍແລ້ວບາດນີ້. ເຫັນບໍ່? ນີ້ ໂຕນ້ອຍຫຼືໂຕໃຫຍ່ເຮີ້ຍ? ນີ້. ເອົ້າ ນີ້ເນາະ ໂຕຈິຫຼໍ່ ນີ້ ທອດກອບໆແຊບ. ຕອນນີ້ບ່າວແພງກໍໄດ້ນົກໂຕໜຶ່ງແລ້ວ ຫໍ່ເຂົ້າຫໍ່ນ້ຳ. ອ້າ ມັນພັດເຂົ້າໄປແນວໃດນັ້ນ ເຂົ້າໄປມຸ້ງລວດພໍ່ໃຫຍ່ເສືອບໍ່ ເບິ່ງ. ສາມຄັກເຄີຍນີ້. ໂອ້ຍ ຈະແມ່ນມັນແສງຄັກ. ໂອ້ຍ. ນີ້ແຫຼະພີ່ນ້ອງ ມາບ້ານກໍລ້ຽງງົວລ້ຽງຄວາຍ ບໍ່ມີວຽກເຮັດດອກພີ່ນ້ອງ ບໍ່ມີງານເຮັດ ລ້ຽງກໍລ້ຽງຕາມໂຄກຕາມປ່າທຳມະຊາດແບບນີ້ເລີຍພີ່ນ້ອງ ຕາມທົ່ງໄຮ່ທົ່ງນາ ຕາມໂຄກຕາມປ່າ ຂຸດຈິຫຼໍ່ໄປນຳ ນີ້ແຫຼະພີ່ນ້ອງ ຄວາມສຸກຫາໃສໄດ້. ມາກັບເມຍສອງຄົນມື້ນີ້ ຍາຍອ້ວນປວດເຂົ່າປວດຂາແຮງນ້ອງເອີຍ. ຄັນຊິຂາຍກໍງົວຄວາຍບໍ່ເປັນລາຄາ ຄວາຍກໍບໍ່ເປັນລາຄາພີ່ນ້ອງ ລ້ຽງໄວ້ຫຼາຍກໍລຳບາກພີ່ນ້ອງ. ຄຸມື້ນີ້ມັນເລີ່ມອຶດບ່ອນລ້ຽງ ເລີ່ມເບິດໂຄກແລ້ວ. ຟັງສຽງມັກຫຼົງງົວຫຼົງຄວາຍພີ່ນ້ອງ. ລາວຕອນນີ້ສ່ຳ ອັນ ປະເທດໄທ ຕອນອັນ 40 ກວ່າປີທີ່ແລ້ວ ຫຼືວ່າ 50 ປີທີ່ແລ້ວພີ່ນ້ອງ 30-40 ປີທີ່ແລ້ວ ປະມານນີ້ແຫຼະ. ຕອນນີ້ ໄປ ບ່າວແພງຊິລັດລົງໄປພຸ້ນພີ່ນ້ອງ ລັດລົງໄປລຸ່ມ. ພາກັນຫໍ່ເຂົ້າມາກິນຢູ່ໂຄກພີ່ນ້ອງ. ຄວາຍກິນຫຍ້າ ບ່າວແພງກໍຊິຫາຂຸດຈີຫຼອກຈີຫຼໍໄປນຳລະບາດນີ້. ຕອນນີ້ກໍເລີ່ມທ່ຽງແລ້ວພີ່ນ້ອງ ບັນຍາກາດ ຄວາຍມາເຈີຫຍ້າຫຼາຍ. ບັນຍາກາດເປັນຕານອນເວັນພີ່ນ້ອງເອີຍ. ໄລ່ຕົວນະກັບລົງມານີ້ເຮີ້ຍນະ. ຄວາຍກໍບໍ່ມີໂຕອ້ວນພີ່ນ້ອງເອີຍ ຄວາຍອຶດຫຍ້າບ້ານບ່າວແພງ ມີແຕ່ໂຕຈ່ອຍໆ. ອ້າວ ຕອນນີ້ກໍຄວາຍຢູ່ແລ້ວພີ່ນ້ອງ. ບ່າວແພງໄປຍິງນົກ ໄດ້ນົກມາໂຕໜຶ່ງ ນີ້ຊິເຜົາກິນເຂົ້າພີ່ນ້ອງ ຊິຈີ່ເຫັດຕາບນີ້ແຫຼະ ຈີ່ເຫັດຕາບ ແລ້ວກະລາບໝູ ກິນເຂົ້າສອງຄົນ ຢູ່ໂຄກຢູ່ປ່າພີ່ນ້ອງ ຕາມທຳມະຊາດເລີຍ. ສຽງໝາກກະຫຼົງຄວາຍປົງເປັງ ປົງເປັງ ປົງເປັງ. ຈີ່ບໍ່ຈີ່ຫຼໍເລີຍ. ຫື ຈີ່ແລ້ວແຫຼະ. ເຮີ້ຍ ເອົາໄມ້ມາສຽບ ສຽບນະ. ຕອນນີ້ກຳລັງຫຼົກຂົນນົກ. ໝານຢູ່ເດ້ພີ່ນ້ອງ. ນົກນ້ອຍ. ມາໂຄກມາປ່າກະໝານໄດ໋ ເຮັດກັບເຂົ້າກັບນ້ຳ ໄຟກຳລັງລຸກ. ຄວາຍກໍຢູ່ນີ້ພີ່ນ້ອງ. ອ້ວນເຕີບເນາະ. ອ້ວນນົກຍາມນີ້. ຕອນນີ້ສາວນັດກຳລັງຫຼົກຂົນລົນປີກພີ່ນ້ອງ ວ່າຊິປີ້ງ ບັດເກືອກໍບໍ່ໄດ້ຖືມາພີ່ນ້ອງ ແຈ່ວກໍບໍ່ໄດ້ຖືມາ ກິນລາບໝູ ແລະກັບຈີ່ເຫັດຕາບ ຈີ່ຫຼໍບໍ່? ຈີ່ຈີ່ຫຼໍບໍ່? ອັນນີ້ກໍເອົາມາກິນແລງ. ອັນນີ້ກໍຊິເອົາເມືອກິນແລງພີ່ນ້ອງ. ພ້າມີດກໍບໍ່ໄດ້ຖືບໍ່ເຮີ້ຍ? ໂອ້ຍ ຫາໄມ້ເທົ່າໃດເນາະ ມາສຽບຈີ່ຫຼໍບາດນີ້. ໜາມນີ້. ໜາມບໍ່? ໂອ້ ຄິດອອກແລ້ວ ເອົາໜາມແທງເຮີ້ຍ. ໄມ້ເພັກນະ. ໜາມແທງ ໜາມແທງ. ດຽວບ່າວແພງໄປຫາກົກໜາມແທງກ່ອນພີ່ນ້ອງ. ນີ້ສຽບ ສຽບ ສຽບໃສ່ໜາມ ໃສ່ໜາມ ແລ້ວກໍປີ້ງເລີຍເຮີ້ຍ. ດຽວແຜນການບ່າວແພງ ນີ້ ອັນນີ້ເຂົາຮ້ອງວ່າໜາມແທງເນາະ ຕົ້ນໜາມແທງ. ເກີຍ ໂອ້ຍ ເຈັບແລ້ວ. ນີ້ ເບິ່ງພີ່ນ້ອງ ບ່າວແພງຊິເຮັດແນວໃດ ຊິ ຈີ່ຈີ່ຫຼໍ່. ໃສ່ຂີ້ຕິເຮີ້ຍ. ໃສ່ຂີ້ໄປລ້າງນ້ຳບໍ? ຈັກສິບກວ່າໂຕ. ດຽວບ່າວແພງຊິໃສ່ຂີ້ຈີ່ຫຼໍ່ກ່ອນພີ່ນ້ອງ ບໍ່ມີຜູ້ຖືກ້ອງໃຫ້ ໜ້າຊິຢູ່ແລ້ວແຫຼະ ຄວາຍບ່າວແພງກໍໄດ້ ເພາະວ່າມັນໄດ້ຕັ້ງໃຈມາທົ່ງນີ້ແລ້ວເດ້ພີ່ນ້ອງ ມັນຕັ້ງໃຈມາໄດ້ນະ ຍ່າງເດັ່ງໆ ມັນຮູ້ເບິດທົ່ງນາຢູ່ໃສ ໂພດໂພ ລັດໄວ້ກໍບໍ່ຢູ່. ຄົນບໍ່ຮູ້ສາມາດລະ. ໄຜ່ກຳລັງເປັນຖ່ານງາມ ດຽວໃສ່ຂີ້ຈີ່ຫຼໍ່ກັນເດີພີ່ນ້ອງເດີ. ຕອນນີ້ກຳລັງໃສ່ຂີ້ຈີ່ຫຼໍ່ພີ່ນ້ອງ. ເຮັດອັນໃດ? ຮະ? ໃສ່ແລ້ວກໍສຽບໃສ່ໃນນີ້. ເອີ ສຽບນີ້. ເຈົ້າສຽບປີກມັນໄດ້ບັດ. ໂອ້ຍ ສຽບເລີຍພີ່ນ້ອງ ສຽບ ສຽບ. ຕາຍແລ້ວ ຕາຍແລ້ວ. ສູດໃດວະ? ສູດບ່າວແພງພີ່ນ້ອງ ຫາຍຫ່ວງແລ້ວນະ. ໂຕກົບ ກົບ ກົບ ພີ່ນ້ອງ ກົບ. ບໍ່ໄດ້. ເອົາໄປພຸ້ນເລີຍ ກົບນ້ອຍ. ບັນຍາກາດກັບທຳມະຊາດດີພີ່ນ້ອງ. ນີ້ພີ່ນ້ອງ. ໃສ່ ໃສ່ຖົງເຈົ້ານີ້ເຮີ້ຍ. ຈີ່ຈີ່ຫຼໍ່. ຂ້ອຍຢາກກິນໝາກບົກ. ຮະ? ຈີ່ຈີ່ຫຼໍ່ ໂອ້ ມັນຄືຄວັນເດ້. ນີ້ ມາເບິ່ງ ມາເບິ່ງດູ ປີ້ງຈີ່ຫຼໍ່ເປັນຕາກິນຢູ່ບໍ່? ໂທ້ ພີ່ນ້ອງ ສຽບໃສ່ນ້ຳເລີຍ ບ່າວແພງເຮັດນີ້. ຈັກສູດໃດດອກ. ໃສ່ຫາ ເອົາຂຶ້ນມາເບິ່ງດູ ອາຫານປ່າພີ່ນ້ອງ ອາຫານປ່ານີ້. ຈີ່ຫຼໍ່ປິ່ນ. ຍ່າງຈີ່ຫຼໍ່ ແລ້ວກໍຈີ່ເຫັດປວກຕາບ ນີ້ ກິນຕາມທຳມະຊາດເລີຍ. ຄວັນຄຸກ ເຈົ້າກໍເອົາອອກ ກະແຕ່ມັນຄວັນ. ບ່າວແພງໄລ່ແຍ່ກໍໄລ່ບໍ່ທັນພີ່ນ້ອງເອີຍ. ພິກ ເຫຼືອງ ເຫຼືອງອ້າຍຫອຍ ແຊບແນ່ນອນມື້ນີ້. ເຂົ້າແລ້ວ ເຂົ້າແລ້ວ. ເບິ່ງພີ່ນ້ອງ. ສຸກແລ້ວບໍ່? ຈີ່ຫຼໍ່ ຈີ່ໂປມພີ່ນ້ອງເອີຍ. ເອົາໂຕມັນສຸກອອກຕິເຮີ້ຍ. ໂອ້ຍ ສຸກເທື່ອດຽວກິນພ້ອມກັນເລີຍ. ເຈົ້າກໍເອົາຖ່ານ ເຄ່ຍຖ່ານເຂົ້າມາ. ນີ້ ຈັບ ຈັບ. ບັນຍາກາດທົ່ງໄຮ່ທົ່ງນາພີ່ນ້ອງ ມີແຕ່ງົວມີແຕ່ຄວາຍ. ແມ່ໃຫຍ່ເພິ່ນກໍມາລ້ຽງງົວເພິ່ນ ເພິ່ນຮູ້ຈັກກັບຍາຍອ້ວນເດ້ພີ່ນ້ອງເອີຍ. ເພິ່ນເອົາຂອງມາໃຫ້ ເພິ່ນໄດ້ຫຍັງມາໃຫ້ ມາລັດກັນຢູ່ປ່າພີ່ນ້ອງກັບຍາຍອ້ວນ. ໝາກກະບົກ ຂົ້ວກັບໝາກກະບົກ ສົງໄສຊິໃຫ້ກັນໄປໃສ່ຫໍ່ເຂົ້າພີ່ນ້ອງ ອັນນີ້ນະ ແມ່ນບໍ່ເຮີ້ຍ? ຈັກແລ້ວ. ເພິ່ນແມ່ໃຫຍ່ເພິ່ນເອົາມາໃຫ້. ຮອດເວລາຫໍ່ເຂົ້າແລ້ວຊິ. ເອົ້າ ກໍໃກ້ຊິຮອດແລ້ວ ຫໍ່ເຂົ້າສາກ ຫໍ່ເຂົ້າປະດັບດິນ. ເພິ່ນລ້ຽງງົວເພິ່ນ ບ່າວແພງກໍລ້ຽງຄວາຍກັບເມຍ. ກິນເຂົ້າປ່ານີ້ແຊບສຸດຍອດເລີຍພີ່ນ້ອງ. ຫິວເຂົ້າແຮງແລ້ວພີ່ນ້ອງ ສຸກເລີຍເຮີ້ຍ. ແຊບ. ແຊບບໍ່? ກອບ. ກອບນອກນຸ້ມໃນບໍ່? ພີ່ນ້ອງ ມາຮອດນີ້ປິດຄລິບກ່ອນເດີພີ່ນ້ອງເອີຍ ຫິວເຂົ້າແລ້ວ. ຝາກກົດໄລ ກົດແຊ ກົດຕິດຕາມໃຫ້ແດ່ພີ່ນ້ອງ. ສະ ສະບາຍດີເບິດສູ່ຜູ້ສູ່ຄົນພີ່ນ້ອງເອີຍ. ກິນເຂົ້າກິນນ້ຳກ່ອນ ຈັ່ງຊິຫາຂຸດຈິລໍບາດນີ້.